ບາຍດີທຸກທ່ານ, ມື້ນີ້ວັນທີ 10 ນະ ເດືອນ 7 2026 ບັນຍາກາດຕອນ 12 ໂມງຕອນສວຍ. ສຳລັບວິດີໂອນີ້ເຮົາຈະພາທຸກທ່ານອັບເດດເສັ້ນທາງເນາະ ຈາກຕົວເມືອງວັງວຽງໄປບ້ານນ້ຳມອນທຸກທ່ານ ຕາມເສັ້ນທາງເລກທີ 13 ເໜືອ ຂອບເຂດເມືອງວັງວຽງເຮົາເນາະ. ແລ້ວກະອັບເດດທຸກທ່ານ ເຮົາໄປເບິ່ງນຳກັນວ່າປັດຈຸບັນເສັ້ນທາງເພິ່ນເຮັດເປັນຈັ່ງໃດແລ້ວເນາະ ທາງດີປານໃດ ຕິດຕາມເບິ່ງນຳກັນເດີທຸກທ່ານ. ຕອນນີ້ເຮົາເລີ່ມອອກເດີນທາງເນາະ ຈາກເຂດຕົວເມືອງວັງວຽງເລີຍເນາະ ເຮົາຈະອອກໄປທາງເສັ້ນທາງດ່ວນ ເຂົ້າໄປທາງດ່ວນເລີຍ ເຂົ້າໄປທາງເລກທີ 13 ເໜືອເນາະ. ບັນຍາກາດມື້ນີ້ຝົນປ່ອຍລົງມາໜ້ອຍໜຶ່ງທຸກທ່ານເນາະ ຝົນຕົກຕອນຊ່ວງຕອນເຊົ້າທຸກທ່ານ ວັງວຽງ ແຕ່ວ່າກັບມາຕອນສວຍກໍເລີ່ມບໍ່ຄ່ອຍຕົກປານໃດລະເນາະ. ດຽວນີ້ເຂົາໃສ່ຫຼັກຂອບເສັ້ນທາງໃຫ້ງາມແລ້ວເນາະທຸກທ່ານ ໃສ່ ຮອບນີ້ທາງຄ່ອນຂ້າງວ່າຈະເພຫຼາຍ. ອັນນີ້ກໍສ້າງໂຮງແຮມ ໂອ້ ຫຼູຫຼາຂະໜາດ ອອກແບບຄ້າຍໆຄືຕ່າງປະເທດເລີຍໂຕນີ້ເນາະ ໃຫຍ່ຂະໜາດ. ຟ້າບົດ ບໍ່ແນ່ໃຈວ່າຝົນຈະຕົກອີກຫຼືບໍ່ທຸກທ່ານ ມື້ນີ້ ເພາະວ່າບໍ່ມີແດດເລີຍ. ອັນນີ້ກໍຈະອອກມາຈອດຢູ່ຕະຫຼາດ ຕະຫຼາດແລງນະ ບ້ານເມືອງສອງນະ ເປັນຕະຫຼາດແລງ. ອະນຸຍາດເຕີມນ້ຳມັນກ່ອນເດີທຸກທ່ານ. ເຕີມນ້ຳມັນ. ອອກເດີນທາງກັນຕໍ່ບາດນີ້. ມັນເປັນເສັ້ນທາງເລກທີ 13 ເໜືອເນາະ ໃນປັດຈຸບັນນີ້. ຫຼາຍເດ້. ຊ່ວງລະດູຝົນນີ້ ເສັ້ນທາງຈະມີຂຸມເປັນຈຸດເປັນບ່ອນຈັ່ງຊີ້ແຫຼະທຸກທ່ານ ແລ້ວກໍຈະມີນ້ຳຂັງຈັ່ງຊີ້ເນາະ ລະດູຝົນຊ່ວງນີ້ ເປັນເສັ້ນທາງໃນປັດຈຸບັນນີ້. ໂອ້ ເຂົາຫາກແປງແລະເທໄວຂະໜາດເລີຍ. ເຮົາລ້ຽວຂວານີ້ຈະເຂົ້າທາງ ເປັນເສັ້ນທາງເລກທີ 13 ເໜືອເນາະ. ລົດທີ່ຈອດຫຼາຍເລີຍ ງານສົງການເນາະ. ຕອນນີ້ເຮົາເດີນທາງມາຮອດເຂດບ້ານຫ້ວຍງາມເນາະ. ບ້ານຫ້ວຍງາມເປັນບ້ານໜຶ່ງທີ່ມີລົດໄຟເນາະ, ເສັ້ນທາງລົດໄຟແລ່ນຕັດເດີບ້ານ ຈຸດທາງໜ້າເຮົາ ແລ້ວກໍຈະແລ່ນຕັດຢູ່ຈຸດນີ້ເນາະ, ເສັ້ນທາງລົດໄຟ ເປັນຂົວບ້ານຫ້ວຍງາມ. ເສັ້ນທາງກໍຈະຄ່ອນຂ້າງວ່າ ຊ່ວງລະດູຝົນນີ້ກໍຈະມີບາງຈຸດຈະເປັນຂຸມເປັນບໍ່ຈັ່ງຊີ້ເນາະ ແຕ່ວ່າເພິ່ນກໍແປງຄືນ ປັບປຸງເນາະ ຊ່ວງໄລຍະໜຶ່ງຫັ້ນ. ເສັ້ນທາງລົດໄຟແລ່ນ. ບ້ານຫ້ວຍງາມລົງໄປ ກໍຈະເປັນບ້ານໂພນຊູເນາະທຸກທ່ານເນາະ. ບ້ານໂພນຊູນີ້ມີໂຮງງານຊີມັງເນາະ, ມັນມີໂຮງງານຊີມັງມາຕັ້ງແຕ່ ໂອ້ ໄດ້ຫຼາຍປີແລ້ວ ໂຮງງານຊີມັງນີ້ ເປັນໂຮງງານຂະໜາດໃຫຍ່. ໂອ້ ລົດກໍແລ່ນໄວເນາະ. ນີ້ເຮົາກໍຈະແນມເຫັນໂຮງງານຊີມັງທຸກທ່ານ. ໂອ້ ເປັນໂຮງງານໃຫຍ່ເລີຍທຸກທ່ານເນາະ. ສ້າງເຮືອນຂາຍ ສ້າງບ້ານຂາຍ ເຮັດເປັນຫຼັງເປັນຫຼັງຈັ່ງຊີ້ເລີຍ. ຊື້ແລ້ວກໍມາຢູ່ໄດ້ເລີຍເນາະນີ້. ບັນຍາກາດດີ ຝົນບໍ່ຕົກເນາະທ່ານ ແລ້ວກໍແດດກໍບໍ່ຮ້ອນ. ຕອນນີ້ເຮົາເດີນທາງມາຮອດເຂດບ້ານຂັນໝາກເນາະ ໃກ້ຈະຮອດບ້ານນາມອນແລ້ວທຸກທ່ານ. ເມືອງວັງວຽງເດີ ອັບເດດໃຫ້ທຸກທ່ານເຮົາໄດ້ຮັບຊົມກັນເນາະ. ອັນນີ້ຈະເປັນຕຶກຊຸມບ້ານຂັນໝາກທຸກທ່ານ ເມືອງວັງວຽງ. ມັນມີສະໜາມກອບທີ່ເຂົາສ້າງຢູ່ບ້ານຂັນໝາກ ມັນຈະເຂົ້າຢູ່ເບື້ອງຊ້າຍມືເຮົານີ້ ນີ້ເຂົ້າໄປເນາະ. ໂອ້ຍ ໂອ້ຍ ຢູ່ນີ້ກໍມີງານ ໂອ້ ລົດເຄື່ອງມາຈອດແຄມທາງຫຼາຍໆ. ເຂົ້າໄປທາງບ້ານວັງມຽງ 800 ແມັດ. ຕອນນີ້ໃກ້ຈະຮອດບ້ານນາມອນ ຈຸດຊຸມບ້ານນາມອນແລ້ວເດ້. ອາຄານບັນເທີງວິວນາ. ໄປດຳນາເດ້. ບາງເຈົ້າກໍກ່ຽວນ້ຳແລ້ວເນາະ ເຂົ້າກໍດຳເລີຍ. ເຈົ້າເຂົາກໍຢາກດຳ. ຳລັບບ້ານນາມອນນີ້ກໍເປັນອີກບ້ານໜຶ່ງທີ່ພັດທະນາເນາະ ແລ້ວກໍເປັນອີກຈຸດສຸມໜຶ່ງ ເປັນບ້ານທີ່ຫຼາຍໆບ້ານທີ່ຢູ່ເຂດນອກເນາະ ເປັນບ້ານຈຸດສຸມຕ່າງໆ ກະມີຮ້ານຄ້າ ຮ້ານອາຫານ ບັນເທີງຫຍັງທົ່ວໄປເນາະ ຖືວ່າຄົບ. ໃນອະນາຄົດນີ້ ເພາະວ່າຈະຕັ້ງເປັນເມືອງອີກເມືອງໜຶ່ງ ສຳລັບບ້ານນາມອນ. ຕອນນີ້ຝົນຈະຄ່ອຍລົງມາແລ້ວ. ເສັ້ນທາງກະດີຂຶ້ນກວ່າເກົ່າເນາະທຸກທ່ານ ເພິ່ນມີການປັບປຸງສ້ອມແປງຂຶ້ນ ບູລະນະຂຶ້ນໃໝ່. ຈຸດທີ່ເປັນຂຸມໜັກໆ ເພິ່ນກະປັບປຸງໃໝ່ໝົດນະ. ທາງວ່າຈະປະມານນີ້ແຫຼະນະ. ໂອ້ ຝົນຕົກຄ່ອຍລົງມາແລ້ວ. ນາເຂົາເຈົ້າທ່ານນີ້ກະຄົວນາມອນ. ທາງໜ້າເຮົານີ້ກະຊິເປັນຕະຫຼາດ. ໂອ້ ເປັນຕະຫຼາດເລີຍນະ ຕະຫຼາດຈຸດສຸມບ້ານນາມອນ ເມືອງວັງວຽງ ແຂວງວຽງຈັນ ໃນປັດຈຸບັນ. ທຸກທ່ານເນາະ ສຳລັບວິດີໂອນີ້ເຮົາກໍຂໍອະນຸຍາດຈົບຄລິບປະມານນີ້ເດີທຸກທ່ານ. ຈະອັບເດດຈາກເມືອງວັງວຽງລົງມາເຂດຈຸດສຸມບ້ານນາມອນເນາະ. ຂອບໃຈທຸກທ່ານທີ່ເຂົ້າມາຕິດຕາມຮັບຊົມຈົນຈົບເດີ. ຄຳວ່າສະບາຍດີ.